ສະບາຍດີເນາະ, ສຳລັບ ICT ໃນຄລິບນີ້ແມ່ນຈະມາສອນວິທີການແກ້ໄຂບັນຫາຄອມຊ້າໂດຍພື້ນຖານ, ເຊິ່ງຄອມພວກເຮົາອາດຈະໃຊ້ເປັນເວລາດົນນານເນາະ, ແຕ່ວ່າເກີດມີຄວາມຊ້າ ຍ້ອນວ່າເຮົາໄປດາວໂຫຼດ ຫຼືວ່າໄປເຊບໄຟລ໌ທີ່ເຮົາບໍ່ໄດ້ເຊບເນາະ, ແຕ່ວ່າມັນຫາກມາໃນອັດຕະໂນມັດ ມາຢູ່ໃນຄອມຂອງພວກເຮົາ ເຮັດໃຫ້ຄອມເຮົາໜັກ ແລ້ວກໍຊ້າ. ສະນັ້ນຈະມີວິທີແກ້ໄຂບາງຢ່າງໂດຍພື້ນຖານ, ເຖິງວ່າຄອມເຮົາຈະບໍ່ໄວຂຶ້ນໂດຍພື້ນປົກກະຕິ, ແຕ່ກໍແກ້ໄຂບັນຫາໄດ້ບາງສ່ວນເນາະ. ທຳອິດເຮົາຈະມາຕົວລຸ່ມສຸດເນາະ, ເບິ່ງແຖບລຸ່ມສຸດ ເຂົ້າໄປບ່ອນໂຟນເດີ ແລ້ວມາທີ່ My Computer ຄລິກເຂົ້າ My Computer ແລ້ວຊ່ອງ C ເນາະ, ເຮົາຈະມາຄລິກຂວາໃສ່ຊ່ອງ C ມາທີ່ Property ລຸ່ມສຸດເນາະ, ແລ້ວບ່ອນ General ເນາະ, ກົດເຂົ້າ General ແລ້ວຈະມາ Disk Cleanup ເຮົາຕ້ອງມາອະນາໄມເນາະ, ອະນາໄມຊ່ອງນີ້ ເຊິ່ງມັນຈະອະນາໄມແຕ່ພວກຂີ້ເຫຍື້ອທີ່ເຮົາບໍ່ຕ້ອງການ ແຕ່ມັນມາເອງໃນຕົວຂອງມັນ ເວລາເຮົາເຂົ້າໄປດາວໂຫຼດ ໄປເບິ່ງຂໍ້ມູນຕ່າງໆຈາກອິນເຕີເນັດເນາະ, ທີ່ເຮົາໄປດາວໂຫຼດມາ ໄປກັອບປີ້ມາ ມັນຈະເຊບເຂົ້າມາໂດຍທີ່ເຮົາບໍ່ໄດ້ຕ້ອງການ. ຈາກນັ້ນເຮົາຈະມາກົດຖືກເນາະ ທຸກໂຕຢູ່ໃນນີ້, ກົດຖືກໝົດທຸກໂຕເລີຍຢູ່ໃນນີ້ ແລ້ວກໍມາໂອເຄເນາະ, ກົດທີ່ໂອເຄ. ມັນຈະຖາມວ່າ ຈະລົບໄຟລ໌ພວກນີ້ບໍ່ເນາະ, ເຮົາຕ້ອງຄລີນມັນເລີຍ ດີລີດໄຟລ໌ເລີຍເນາະ. ໂອເຄ ອັນນີ້ຄືກັນ ຂັ້ນຕອນທີໜຶ່ງເນາະ ແມ່ນເຮົາໄປອະນາໄມຊ່ອງ C ເພາະວ່າຊ່ອງ C ນີ້ມັນຈະໄດ້ເກັບຂໍ້ມູນຫຼາຍ ເພາະວ່າພວກລົງໂປຣແກຣມຫຍັງຕ່າງໆ ມັນຈະມາຢູ່ຊ່ອງ C ເນາະ ສ່ວນຫຼາຍ. ແລ້ວກໍໄຟລ໌ທີ່ມັນມາເອງ ມັນກໍຈະມາຢູ່ຊ່ອງ C. ໂອເຄ ຂັ້ນຕອນທີສອງແມ່ນເຮົາຈະມາເຂົ້າບ່ອນ Tool ນີ້ເນາະ, Tool ບົດເຄື່ອງມືນີ້ເນາະ, ກົດເຂົ້າ Tool ແລ້ວມາຕົວທີ່ລຸ່ມສຸດ ບ່ອນ Optimize ອັນນີ້ຄືການຈັດລຽງຂໍ້ມູນຄືນເນາະ, ຈັດລຽງຂໍ້ມູນຄືນ. ບາງເທື່ອຂໍ້ມູນເຮົາອາດຈະບໍ່ຢູ່ໃນລຳດັບ ມັນຈະຈັດລຽງໃຫ້ເຮົາ. ອັນນີ້ຄືກົດເຂົ້າຕົວນີ້ເນາະ. ບາງຄົນອາດຈະມີຫຼາຍຊ່ອງຢູ່ນີ້ເນາະ, ມີຊ່ອງ C ຊ່ອງ D ຊ່ອງ E ແລ້ວກໍຊ່ອງ F ແມ່ນຫຍັງຕ່າງໆເນາະ ລົງມານີ້. ແຕ່ຂອງຂ້າພະເຈົ້າຈະມີສອງຊ່ອງ, ສະນັ້ນເຮົາຕ້ອງມາຈັດລຽງມັນ. ທຳອິດກົດເຂົ້າຊ່ອງ C ຊ່ອງທີໜຶ່ງກ່ອນເນາະ, ແລ້ວກໍກົດຕົວນີ້ ບ່ອນ Optimize ຕົວນີ້ຄືການຈັດລຽງຂໍ້ມູນ. ໂອເຄ ກົດຕົວນີ້. ໂອເຄ ເຮົາຈະເຫັນວ່າຊ່ອງນີ້ມັນກຳລັງ running ແລະ ເທົ່ານີ້ເປີເຊັນເນາະ, ເທົ່ານີ້ເປີເຊັນ. ເຮົາກໍປະໃຫ້ມັນແລ່ນຈົນໝົດ. ແລ້ວກໍຊ່ອງ D ກໍເຊັ່ນດຽວກັນເນາະ, ກໍມາ Optimize ຄືກັນ. ໂອເຄ ເຫັນວ່າມັນກຳລັງແລ່ນເນາະ. ຖ້າຫາກຄອມຜູ້ໃດຫາກທີ່ວ່າບໍ່ໄດ້ຈັດລຽງເປັນເວລາດົນນານເນາະ, ຈະໃຊ້ເວລາດົນເຕີບສຳລັບຕົວນີ້ເນາະ, ສຳລັບຕົວນີ້ມັນຈະຈັດລຽງດົນເຕີບ. ສະນັ້ນ ໂອເຄ ຊັ້ນເຮົາກໍປະມັນໃຫ້ມັນແບບນີ້ເນາະ, ກົດຕົວນີ້ລົງໄວ້ ປະໃຫ້ມັນແລ່ນເນາະ ຈົນໃຫ້ມັນສຳເລັດ ແລ້ວກໍຈຶ່ງຄ່ອຍປິດ. ໂອເຄ ເຮົາກໍປະມັນລົງໄວ້. ຖ້າບໍ່ຢູ່ອະ ບອຍບໍ່ມາເນາະ ເຮັດເອກະສານ ປະໜ້າໂຕະແລ້ວ. ວິທີທີສອງແມ່ນ ທີສາມເນາະ, ວິທີທີສາມແມ່ນເຮົາມາຄລິກຂວາໃສ່ແຖບລຸ່ມສຸດ. ໂອເຄ ມາຄລິກຂວາໃສ່ ແລ້ວມາກົດບ່ອນວ່າ Task Manager ຕົວນີ້ເນາະ, ເຂົ້າໄປທີ່ Task Manager. ບ່ອນນີ້ເຮົາຈະມາເຂົ້າບ່ອນທີ່ Startup. ໂອເຄ ເຮົາຈະກົດເຂົ້າທີ່ Startup ຕົວນີ້. ສາມ. ວັນນີ້ເນາະ ເຮົາຈະມາປິດ ມາ disable ມັນ ສຳລັບຕົວນີ້ ຍົກຕົວຢ່າງວ່າ ຄືພວກນີ້ ເຮົາບໍ່ຕ້ອງການ ບໍ່ຕ້ອງການໃຫ້ມັນ start up ເວລາເຮົາເປີດເຄື່ອງເນາະ ເຮົາຈະໄປກົດເຂົ້າ ແລ້ວເຮົາມາກົດເຂົ້າ disable ຕົວລຸ່ມນີ້ເນາະ ກົດເຂົ້າໄປ. ຕົວນີ້ຄືວ່າພວກນີ້ທີ່ເຮົາບໍ່ຕ້ອງການໃຫ້ມັນ ເວລາເປີດເຄື່ອງບໍ່ໃຫ້ມັນແລ່ນເອງຫັ້ນນະ ມັນຈະເຮັດໃຫ້ຄອມເຮົາຊ້າ. ພວກນີ້ ໂຕໃດທີ່ເຮົາບໍ່ຕ້ອງການໃຫ້ມັນແລ່ນເອງ ເຮົາໄປ disable ມັນເນາະ ກົດເຂົ້າໄປ disable. ໂອເຄ ຫຼັງຈາກນັ້ນຄືພວກນີ້ກໍເຊັ່ນດຽວກັນເນາະ ເຮົາຈະມາ disable ຕົວນີ້ disable ໝົດ ເຮົາຈະຈົ່ງໄວ້ແຕ່ໂຕທີ່ ເຮົາຈະຈົ່ງໄວ້ແຕ່ໂຕທີ່ມັນ ເຮົາຕ້ອງການຢາກໃຫ້ມັນແລ່ນເອງເທົ່ານັ້ນ. ໂອເຄ ເນາະ ພຽງສ່ຳນີ້ກໍຈະເຮັດໃຫ້ຄອມຂອງພວກເຮົາໄວຂຶ້ນກວ່າເກົ່າເນາະ. ອັນທີສາມ ອັນທີສີ່ ອັນທີສີ່ມາ ເຮົາຈະມາເຂົ້າເບິ່ງ ກົດທີ່ Window ມາກົດທີ່ Window ແລ້ວກົດ R ຢູ່ໃນຄີບອດ. ໂອເຄ ຂຶ້ນມາຕົວນີ້ ເຮົາຈະພິມຄຳວ່າເປີເຊັນເນາະ ແລ້ວກໍ temp ແລ້ວກໍເປີເຊັນ. ໂອເຄ ກົດໂອເຄເນາະ. ໄຟລ໌ພວກນີ້ແມ່ນເຮົາລົບຖິ້ມໄດ້ເລີຍເນາະ. ກົດ Control A ແລ້ວກໍລົບມັນໝົດເລີຍພວກນີ້ ເພາະວ່າມັນ ພວກນີ້ແມ່ນພວກໄຟລ໌ທີ່ເຮົາເປີດໃຊ້ແມ່ນຫຍັງຕ່າງໆ ມັນຈະເຂົ້າມາຢູ່ໃນນີ້ໂດຍອັດຕະໂນມັດ. ພວກນີ້ມັນບໍ່ຈຳເປັນ ເຮົາຕ້ອງລົບຖິ້ມເນາະ. ອີກເທື່ອໜຶ່ງຄືກົດ Windows R ບັດນີ້ໄປກົດ ຂຽນຄຳວ່າ prefetch Enter. ໂອເຄ ພວກນີ້ Control A ເນາະ ແລ້ວກໍລົບຖິ້ມຄືກັນ ພວກນີ້ລົບຖິ້ມໝົດເລີຍ. ໂອເຄ ຈາກນັ້ນເຮົາກໍມາລົບຢູ່ຂີ້ເຫຍື້ອເນາະ ພວກຖັງຂີ້ເຫຍື້ອນີ້ກໍລົບອອກໝົດເລີຍ ເພາະວ່າພວກຂີ້ເຫຍື້ອນີ້ເຕັມຫຼາຍ ຈະເຮັດໃຫ້ຄອມເຮົາຊ້າ. ໂອເຄ ສ່ຳນີ້ກໍຈະເຮັດໃຫ້ຄອມເຮົາໄວຂຶ້ນຕື່ມເລັກນ້ອຍເນາະ. ສຳລັບຄລິບນີ້ກໍຢຸດໄວ້ພຽງເທົ່ານີ້.